ມາເບິ່ງໄຟໄໝ້ພີ່ນ້ອງ ໄຟໄໝ້ອັນກອງເຟືອງພີ່ນ້ອງ ເປັນຢູ່ໃນບ້ານນາຊານແຫຼະພີ່ນ້ອງ. ອັນນີ້ຊິເປັນອັນໄຟໄໝ້ ມີຄົນຈູດພີ່ນ້ອງເອີຍ. ອັນນີ້ກໍຊິສາມັກຄີກັນ ເອົານ້ຳມາຫວດພີ່ນ້ອງ ເພື່ອວ່າຊິດັບອັນແປວໄຟນະພີ່ນ້ອງ. ເກີດເຫດໄຟໄໝ້ພີ່ນ້ອງເອີຍ ຢູ່ບ້ານນາຊານເຮົາພີ່ນ້ອງ ເກືອບໄຟໄໝ້ບ້ານພີ່ນ້ອງເອີຍ. ມີແຕ່ຄຸມບໍ່ໃຫ້ມັນລຸກຊື່ ເຮີ້ຍ ພີ່ນ້ອຍ ຖ່າຍໄດ້ໄໝ? ຖ່າຍໄດ້ໄໝ? ສ່ອງ ຖ່າຍໄດ້ໄໝ? ຄລິບນີ້ ບໍລິເວນພີ່ນ້ອງເອີຍ ຊາວບ້ານເຮົາພີ່ນ້ອງ ເປັນກາງຄືນຕອນ 9 ໂມງພີ່ນ້ອງ ມີຄົນຈູດພີ່ນ້ອງ ຈູດຮ້ານເຟືອງ ຈູດເຮືອນພີ່ນ້ອງ ເກືອບໄຟໄໝ້ບ້ານນາຊານພີ່ນ້ອງເອີຍ ດີແຕ່ຢູ່ຂອກບ້ານ. ດັງແລ້ວ ໄດ້ຍິນຮອດເຮືອນພຸ້ນ ເຂົາເຈົ້າວ່າ ອັນນ່າ ແຕກ ຝາເຮືອນດິນແຕກ ລົດແຕກ ແຕກ ເຂົາໄປຕົວນີ້ ໄປອື່ນ ເຂົາໄປ ໄຟໄໝ້ອັນ ໄຟໄໝ້ກໍໄຟບ້ານ ໄຟໄໝ້ກໍໄຟບ້ານ.